ນ້ຳເຮົາກໍເລືອກເອົາເນາະ ເລືອກສີ ບໍ່ແນ່ໃຈມີແບບໃດ ຫຼາຍອັນ ທ້າຍກໍໄດ້. ເອົານ້ຳແບບນີ້ລອງເບິ່ງ ເອົານ້ຳອາດຈະເທບ່ອນນີ້ ຕົວນີ້ໜ້າຈະຢູ່ຝາຫຼາຍ ແລ້ວກໍຂ້າງໆນີ້ເອົາຊະ ກົດຕົວ L ແບ່ງມາກ່ອນ ຕົວ B ເທສີໃສ່ ແບບນີ້ເນາະ ນີ້ກໍປະມານນີ້ ເອົາສີຫ້ອງນ້ຳເນາະ. ດີແທ້ ພະຍາຍາມເຮັດບ້ານນີ້ ເຮັດໃຫ້ມັນແລ້ວ ທັງພາຍນອກພາຍໃນ. ຄັນເຮັດໂຊແຕ່ພາຍນອກມັນງ່າຍໂພດເນາະ ເຂົາບໍ່ເອົາແລ້ວແນວນັ້ນ. ວຽກດຽວນີ້ມັນຕ້ອງ ອາດຈະແຕ່ຕົ້ນຈົນຈົບພຸ້ນແຫຼະເນາະ ເຮັດໃຫ້ມັນແລ້ວ. ບໍ່ໃຫ້ເຮັດແບບສະໝັກຫຼິ້ນຫຼາຍເນາະ. ໂອເຄ ເຮົາກໍໃສ່ສີຕິ ຄວນໃສ່ໃຈກັບລາຍລະອຽດບາງອັນ. ສີພື້ນຫ້ອງນ້ຳນີ້ ຕົວນີ້ລອງເບິ່ງເນາະ ຕາມຄວາມມັກເນາະ. ແຕ່ບາງອັນເນາະ ຄືໂມເດວພື້ນຝາເຮືອນນີ້ ຖ້າມັນເປັນອັນນີ້ນີ້ ກໍຕ້ອງໄດ້ປິດນະ. ປິດໄດ້ບໍ່ລະ? ເພາະວ່າເຮົາບໍ່ຄວນໃຫ້ມັນເປັນອາກາດຢູ່ໃນນັ້ນນີ້. ອາດຈະກົດຕົວ P ວິທີແກ້ໄຂ P Control ເນາະ ເພື່ອເພີ່ມຄວາມໜາເຂົ້າມາ. ຕ້ອງໄດ້ແກ້ໄຂ. ໂອເຄເນາະ ປະມານນີ້ແຫຼະ. ກໍຖືວ່ານີ້ມັນເປັນການເທສີໃສ່ແບບຊັ້ນທີໜຶ່ງ. ເຮົາມາລອງເບິ່ງ ຊັ້ນທີສອງບໍ່ເຫັນ ກະມີແຕ່ໄປແກ້ໄຂຢູ່ເລເຢີເນາະ. ເຂົ້າເລເຢີແຜ່ນສອງ ປິດຊັ້ນໜຶ່ງນີ້. ເອົາ ຂໍ້ດີຂອງເລເຢີກໍເປັນອັນນີ້ ສາມາດປິດເປີດໄດ້. ກະເທສີໃສ່ຄືເກົ່າ ແລ້ວເອົາແບບເກົ່າເນາະ ດີເທລລັດໄປໂລດ ເທມາເລີຍ ຈຶ່ງແລ້ວໄວ. ແລ້ວກໍ P Control ຫຼືວ່າລຶບຕົວນີ້ P Control 0.2 ລຶບອອກ ບາ ຈະແລ້ວໄວ. ຕົວນີ້ກໍ delete ອອກ B P ເນາະ Control 0.2 ແລ້ວກໍ delete ຕົວນີ້ອອກ. ລຶບພວກນີ້ອອກ. P Control 0.2 ຕົວນີ້ກໍ P Control 0.2. ກໍລຶບ. ຂັ້ນຕອນຫ້ອງນ້ຳກໍຄ້າຍຄືກັນ. ວັນນີ້ເຮົາມາເວົ້າເລື່ອງການວາງເຟີນີເຈີ. ເຟີນີເຈີນີ້ເຮົາກໍເຂົ້າໄປຫາ ຕ້ອງເລີ່ມຈາກໜຶ່ງກ່ອນ ກໍໄປເຂົ້າໄຟລ໌ Import. ເຟີນີເຈີກໍເປັນພຽງການວາງໂມເດວທີ່ເຂົາສ້າງໄວ້ແລ້ວ. ຍົກຕົວຢ່າງເນາະ ໂຊຟາ. ມີຫຼາຍແບບ. ຕົວຢ່າງແບບນີ້ມັນງາມດີ. ນຈະຄ້າງເນາະ ໃຊ້ເວລາໂຫຼດ. ໂອ້ ໂຕຢາກໃຫຍ່ເນາະ ໃຫຍ່ກວ່າເຮືອນນີ້ ສີສັນກໍສວຍງາມ. ມີແຕ່ເຮົາກໍ export explode ພື້ນໂຕນີ້ບໍ່ຢາກໄດ້ ເຮົາກໍລຶບອອກ. ໂຕນີ້ເຮົາກໍຍ້າຍອອກຊະ. ໂຕໃດທີ່ເຮົາຕ້ອງການ ເຮົາກໍເລືອກເອົາ. ຄືອາຈານສົນໃຈແມ່ນໂຕນີ້. ໂຕໃດເຮົາຕ້ອງການກໍທາສີເລືອກເອົາ. ກົດ Control ແລ້ວກົບຄືນ. ເອົາສິ່ງທີ່ມີນີ້ມາວາງໃສ່ນີ້. ຕ້ອງໄດ້ໝູນ ກົດຕົວ Q ແລ້ວກໍຄ່ອຍໆຍ້າຍເຂົ້າ. ອັນນີ້ຂະໜາດມັນໃຫຍ່ເນາະ ກໍກົດຕົວ S ໃຫຍ່ກວ່າເຮືອນຊ້ຳ. ຫຍໍ້ລົງເນາະ ປະມານນີ້. ຫຍໍ້ດ້ານຂ້າງເຂົ້າ ຫຍໍ້ດ້ານຂ້າງນີ້ເຂົ້າ ເດ ຈັດໃຫ້ເປັນລະບຽບ. ຈັດໃຫ້ມັນສົມສ່ວນ. ຕອນນີ້ກໍຍ້າຍເຂົ້າໄປ ປະມານນີ້. ຢາກປີ້ນດ້ານກັນນະ ກົດ Flip Grid ຫຼືວ່າ Flip Plate. ກໍລະນີເຂົາບໍ່ຢາກກົດປຸ່ມຍ້າຍຫຼາຍອັນ. ກໍມີຫຼາຍອັນເນາະ ເຟີນີເຈີ ອັນນີ້ກໍຕ້ອງໄດ້ໃຊ້ເວລາເນາະ ໃຊ້ເວລາກັບມັນ. ເພາະວ່ານີ້ກຳນົດບໍ່ໄດ້ວ່າຜູ້ໃດຢາກແຕ່ງເຮືອນແນວໃດ. ຄືນເນາະ. ຕົວ M S M ໂມເດວຕ້ອງຕິດພື້ນເນາະ. ຕົວໃດທີ່ບໍ່ຕ້ອງການ ຍົກຕົວຢ່າງຕົວນີ້ ເຮົາກໍ explode ກໍ delete ອອກເດ້ ທຸກຢ່າງລຶບແກ້ໄດ້. ເພາະວ່າເຟີນີເຈີ ໂຕະນີ້ ເຮົາກໍຍ້າຍມານີ້ອີກ ປະມານນີ້ກໍໄດ້. ແລ້ວກໍເອົາໂຕະເຂົ້າມາເນາະ ໂຕະກິນເຂົ້າ ກໍເລືອກເອົາ. ໂຕະ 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 ໃສ່ລະ ໂຕະພື້ນຖານ living room ນະ ລອງ ອາດຈະມີ ແບບນີ້ລອງ ໂຕະຍີ່ປຸ່ນ. Flip plate ຍົກຕົວຢ່າງເນາະ. ຫ້ອງຄົວກໍຄ້າຍຄືກັນ ແລ້ວກໍ import ກໍຈະມີໄອເທັມຫ້ອງຄົວເນາະ ຈະຂຽນວ່າ kitchen ເນາະ kitchen ໃຫ້ ກໍເລືອກເອົາເນາະ. ບາງຄົນເນາະ ໂອ້ ຢາກເອົາໂຕສຳເລັດຮູບ ສຳເລັດຮູບມາເລີຍ. ສຳເລັດຮູບເຂົ້າມາ ຕ້ອງໄດ້ມາ export ເອົາ. ເຕົາອົບເນາະ ລອງເຕົາອົບເດ້ ກົດຕົວ Q ໝູນ ຄັນຜູ້ໃດເຄີຍຫຼິ້ນເກມ The Sims ເນາະ ກໍຈະຄ້າຍຄືກັນ. The Sim City ຊິມທົ່ວໄປ. ອາຈານກໍຈະເຮັດແນວນີ້ເນາະ ເອົາຕົວສຳເລັດຮູບມາເລີຍ. ພື່ອ ເພື່ອການສຶກສາເດ້. ຕົວຈິງກໍຕ້ອງໄດ້ເລືອກຕາມໃຈລູກຄ້າເນາະ. ເຊັ່ນນີ້ລະ ແລ້ວກໍພະຍາຍາມຢ່າຊູມເຂົ້າຫຼາຍ ມັນຈະມີຜົນເສຍໃນການຊູມອອກ. ຈະໄດ້ຈາກກົດຕົວ S Scale ກົດຕົວ M ອາດຈະຟິບໃສ່ປ່ອງຢ້ຽມນີ້ກໍໄດ້. ອັນນີ້ Explode ຕູ້ນີ້ເຮົາກໍ Delete ອອກ ກົດຕົວ S Delete ເນາະ ກົບຄືນ S ສອງ ໄດ້ເນາະ ຍັງເຫຼືອນີ້ Delete ເນາະ ໂອເຄ ຕົວນີ້ກໍ Explode Explode ອີກບາດໜຶ່ງ. ເປັນຂະໜາດ ອັນນີ້ທົດລອງເນາະ ທົດລອງວາງ ອາດຈະໃສ່ລາຍລະອຽດກໍໄດ້ເນາະ ບາງຄົນເພິ່ນກໍວ່າຢາກໃສ່ອັນນີ້ ເອົາກວດອັນໃດອັນໜຶ່ງມາໃສ່ໄດ້ນະ ຄືຫ້ອງນ້ຳເຮົາກໍເອົາມາ ພວກວິດຕ່າງໆ Import WC ຊັກໂຄກຕ່າງໆເນາະ ມີປ້າຍພ້ອມ ກໍເອົາປະມານໂຕທີ່ມີເນາະ ໂຕພື້ນຖານໂຕນີ້ລອງເບິ່ງ ມາວາງ ໄດ້ອ່າງລ້າງມື ແລ້ວກໍໂຕນີ້ລອງເບິ່ງ ຊິງຕ່າງໆ. ກໍຕົວໃດທີ່ເຮົາໃຊ້ ເຮົາກໍພະຍາຍາມຈຳກັດບາງໂມເດວ ເພາະໂມເດວບາງໂຕນີ້ມັນລາຍລະອຽດຈະຫຼາຍ ໂພລີກອນມັນຫຼາຍນີ້ ອາດຈະກິນພື້ນທີ່ຂອງແຣມ ແຕ່ວ່າ